ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງຊັນເດ ສາວຜູ້ໄທເດີ້ ແລະ ມື້ນີ້ເນາະ ສາວຊັນເດຊິມາຖ່າຍອັນຄລິບສົ່ງອ້າຍເມືອເຮນເນາະ ເພິ່ນອັນຮອດມື້ເພິ່ນເມືອເຮນແລ້ວໄດ໋ພີ່ນ້ອງເອີຍ ເພິ່ນມາໄດ້ປະມານ 2 ທິດປາຍເນາະ ມາແຕ່ວັນທີ 6 ວັນທີ 6 ເດືອນ 1 ເນາະ ໃນກະນີ້ກະປະມານວັນທີອັນ 29 ເນາະ 29 ເດືອນ 2 29 ເດືອນ 1 ເນາະ ພໍດີ 2 ທິດ 3 ທິດເນາະ ພໍດີ 3 ທິດ ແລະ ເພິ່ນກະຊິໄດ້ເມືອເຮນ ແລະ ບັດນີ້ກະ ເຮົາກະຊິມາຖ່າຍຄລິບໃຫ້ພີ່ນ້ອງເບິ່ງເນາະ ບໍ່ຢາກໃຫ້ເມືອເລີຍໃນໃຈຫະ ແຕ່ກະຈຳເປັນເນາະ ໄປ ດຽວເຮົາຊິໄປເບິ່ງອ້າຍເຮົາກ່ອນເນາະ ວ່າເພິ່ນກຽມໂຕແນວໃດແດ່ ໄປ. ນີ້ເນາະ ອ້າຍເຮົາ ນີ້ ເພິ່ນກຽມໂຕເມືອເຮນແລ້ວໄດ໋ ບັດນີ້ໄດ໋ ຮູ້ສຶກແນວໃດ ຊິໄດ້ເມືອເລີຍ ທຳມະດາ ທຳມະດາ ບໍ່ໄດ້ຢາກເມືອປານໃດເນາະ ກະມິດວ່າຊິເມືອທ້າຍທິດ ຄາມີເສັງ ມີເຮນເດ້ ຄາມີເຮນ ປາໂຕ ເຕັມຊຸດເນາະ. ຮູ້ສຶກແນວໃດ ລູກຊາຍຊິເມືອເລີຍ? ຮູ້ສຶກປາບປຶ້ມໃຈ ປາບປຶ້ມໃຈບໍ່ ຫຼືຄິດຮອດກັນແດ່? ເກີດມີຄວາມມັນ ອັນນະ ຖ່າຍຮູບເນາະ ເພິ່ນຖ່າຍຮູບ ປີຕິຊົມຊື່ນນຳລູກຊາຍ ທີ່ວ່າຈະຮຽນຈົບແລ້ວ ຍັງວ່າ ຍັງເຫຼືອອີກປະມານ 6 ເດືອນເນາະ 6 ເດືອນກະສ່ຳ 6 ມື້ 6 ມື້ກະສ່ຳ ຖ່າຍຮູບບໍ່? ນາທີ 6 ຊົ່ວໂມງ. ສະບາຍດີກ້ອງແດ່ ນ້ອງແອນນີ້ ສະບາຍດີກ້ອງແດ່ລູກຫຼ້າ ສະບາຍດີ ສະບາຍດີ. ຖ່າຍຮູບເຊລຟີ ເອົາຍິ້ມຢູ່ນີ້ ຍິ້ມຢູ່ເດ້ວ່າຊັ້ນ ຍິ້ມດູແມ່ ອັນນີ້ ສາວຊັນເດກະແກ້ມບ້ອງຄືແມ່ ຍິ້ມດູເດ້. ອ້າຍເຮົາແມ່ນເບິ່ງຊ້າຍນະ ສາວຊັນເດ ບໍ່ແລ້ວເນາະ ອ້າຍເບິ່ງຂວາ ນ້ອງເບິ່ງຊ້າຍ. ເອົ້າ ນີ້ເນາະ ເຮົາກະຄືເປັນມືກ້ອງຖ່າຍຮູບ ອ້າຍກັບແມ່ ກ່ອນເມືອໄດ້ຊະ ກ່ອນອ້າຍເມືອ ກ່ອນອ້າຍເມືອເນາະ ຖ່າຍກ່ອນເດີພີ່ນ້ອງເດີ. ນີ້ ອັນນີ້ແມ່ນເຄື່ອງທີ່ອ້າຍເຮົາເພິ່ນຊິອັນ ເອົາເມືອເນາະ ກະບໍ່ຫຼາຍ ເອົາມາ ໄວ້ ບໍ່ຫຼາຍປານໃດ ເພາະວ່າເພິ່ນເອົາມາແລ້ວ ເພິ່ນເອົາມາໄວ້ເຮືອນຫຼາຍກວ່າແລ້ວ ແລ້ວເພິ່ນຊິຖືເມືອໜ້ອຍໜຶ່ງ ເພາະວ່າເມືອປະມານ 6 ເດືອນເນາະ 6-7 ເດືອນກະມາ ຈົບ ຖືວ່າບັດນີ້ ຈົບແລ້ວ ເຢ້. ຕອນນີ້ເຮົາຊິມາອັນ ກິນເຂົ້າກ່ອນເນາະ ຕອນນີ້ເປັນເວລາ 8 ໂມງ ບໍ່ເປັນ ບໍ່ເປັນ ກິນເຂົ້າກ່ອນ 9 ໂມງ ອ້າຍເຮົາກະຊິລັດລົດເມືອເລີຍເນາະ ເຮົາຊິພາກັນມາກິນເຂົ້າເດີບັດນີ້ ອັນໂຕ ໄປ ແອນນີ້ ແອນນີ້ ລີ ເອົາໃຫ້ແດ່ ແອນນີ້ ລີກອງແຫຼະນີ້ ບໍ່ສຸກ ເຈົ້າເຂົ້າຕົ້ມກັນ ນີ້ອາຫານຂອງເຮົາກະມີອັນ ອັນນີ້ຫາແມ່ນວ່າໂຕມອນເນາະ ໂຕເຂົາເອົາອັນ ເອົາໂຕດັກແດ້ ໂຕເຂົາເອົາອັນ ຝ້າຍ ເອົາໄໝຫັ້ນເດ ລ້ຽງມອນ ເອົາມອນ ເອົາໄໝ ນີ້ຊຸບໜໍ່ໄມ້ ແຈ່ວ ແລ້ວກະເຂົ້າມັນ ອັນນີ້ທ້າຍໃຈນີ້ ແລ້ວກໍປີ້ງປາທູ ປາທູໜ້າ ເຂົ້າກ້ອງ ແຊບບໍ່ເຂົ້າມັນນະ? ອັນນີ້ເຂົ້າຕົ້ມບໍ່ສຸກຊ້ຳ ເຂົ້າຕົ້ມເຍີ ເຂົ້າຕົ້ມເວດຫັ້ນເດເນາະ ເຂົ້າຕົ້ມເຍີກຸດຈີນ ກຸດຈີນເດ້ ບໍ່ສຸກຊ້ຳ ສະບາຍດີເດີແມ່ລູກ ນີ້ ສະບາຍດີ ນີ້ເນາະ ພີ່ເຂີຍເຮົາອັນນີ້ ນີ້ ເອົາເດີ ນີ້ເນາະ ພີ່ເຂີຍ ແລ້ວກະເອື້ອຍນີ້ ອ້າຍ ປັ້ນເຂົ້າເຊົ້າ ປັ້ນເຂົ້າເຊົ້ານີ້ ມາເດີ ມາເດີ ສະບາຍດີ FC ເອີຍ ກິນເຂົ້າເດີ ນີ້ ເດ້ ກິນເຂົ້າເຊົ້າເນາະ ກິນອັນ ຟິງແດດເລີຍໄດ໋ພີ່ນ້ອງເອີຍ ເດ້ ໜາວແຮງເນາະ. ໄປ ດຽວເຮົາເຂົ້າໄປກິນກ່ອນ. ໝູຍົມມັນໃຫຍ່ໆ ສູງໆ ເດ້. ໃຊ່ ມັນລະເບິດມື້ເບິດຄືນໄດ້ ບໍ່ໄດ້ເລີຍ ຊື້ຄັກ ເພິ່ນນະ ໂຊມ ເພິ່ນຍັງເຫຼືອຊ່ຳ 20 ເຊັນນະເຮີ້ຍ ແລ້ວເອົານ້ຳໂຊມມັນ ແລ້ວກໍກະເອົາຕາປິດ ລະພື້ນໝົດ ຊ່ຳຕົວໃດລົດໄຖເນາະ. ໂອ້ ເຂົາລ້າງ ເບິດມື້ເບິດຄືນ ເບິດມື້ເບິດຄືນ ນີ້ເຂົາລ້າງແລ້ວມັນຕ້ອງສຸກນະ ວ່າມັນມີໂຊມເລີຍ ນ້ຳມີໂຊມ ມັນໂຕດນ້ຳຢູ່ນະ ອັນເຂົາຕົ້ມມັນນີ້ນະ ຕົ້ມປະໄວ້ ເຮັດ 20 ເຊັນໂລດ ບໍ່ໄດ້ບາດ ມັນບໍ່ໝົດນັ້ນລະ. ໝໍ້ດຽວເພິ່ນມີໂລດ ສາມໝໍ້ ສີ່ໝໍ້ ມັນນະ ເທິງມັນນະ ແລ້ວກໍຍັງຊື້ເທິງ ແລ້ວກໍໃຫ້ມັນສຸກນຳທຸກອັນ. ຂອງແມ່ມາໄລ່ເຮີລະ ເຈົ້າຂອງເລື່ອງແນວດຽວ ບໍ່ໄດ້ ມັນບໍ່ເປັນນະ ມັນກິນຢູ່ພຸ້ນມີຄວາມສຸກ. ສອງໂຄງສາມໂຄງກະ ໄດ້ຕົວໄປຊອຍຫຍັງເລີຍ. ໄດ້ມັນລົມເນາະ ຊັດເປົ່າ ເອົາໄປອີກ ເອີ ເອົາແມ່ ເອົາປຸ້ນ ເອີ ຈ້າ ຈ້າ ກ່ອນຈ້າ ກ່ອນຈ້າ ນ້ຳເຂົ້າປຸ້ນແຕ່ເກົ່າເຮົາເຮັດ ເຮັດແລ້ວເນາະ. ໂອ້ ຊື້ນ້ຳເຂົ້າປຸ້ນມາຈ້ຳນະ. ອັນນັ້ນເຂົາຊື້ນ້ຳນານນັ້ນເດ້. ຈິ້ມ ຈິ້ມ ນ້ຳຈິ້ມ ຕົກ ມັນກໍຈະໄປບັກໄມ້ຕົວນັ້ນ ຕົວນ້ອຍນີ້ເນາະ ມັນລົ້ມບໍ່? ບັກຢູ່ພຸ້ນນະ ຢ້ານມັນທັບແພ້ບໍ່ຈັກ. ນີ້ເນາະ ເພິ່ນກໍຊິໄດ້ແກ່ເຄິ່ງອອກໄປເລີຍເດີ ບັດນີ້ເດີ ເພື່ອກໍເອົາໄປເອົາຖັງເພື່ອ ຮະ ນີ້ເນາະ ເຮົາກໍຊິໄປເຫັນກ່ອນເດີພີ່ນ້ອງເດີ ວ່າເຍາະເນາະ ເຮົາຊິແກ່ໄປເຮີອ້າຍເຮົາເດີ ນີ້ເດີ. ໜາວເກີນເນາະ ໜາວເດ້ ເຢັນນະເນາະ ມັນຈະນະ ເຮົາຊິແກ່ໄປລັດຢູ່ອັນທາງນີ້ເນາະ ສັ່ນເດ້ກອງນະ ແນວຫຍັງເອີຍ ໜາວກໍໜາວ. ຢູ່ບໍ່ ລົດມາແລ້ວ ຍັງບໍ່ໄດ້ໄດ້ແມ້. ອັນນີ້ແຫຼະ ນີ້ເນາະ ເຮົາຊິຕັ້ງໄວ້ນີ້ແລ້ວ ເຮົາຊິອັນ ຖ້າລົດມາ ຖ້າລົດມາແຕ່ອາດສະພອນພຸ້ນແຫຼະ ຖ້າລົດມາແຕ່ອາດສະພອນ ລົງໄປຕໍ່ລົດ ແລ້ວກໍ ຢູ່ດົງເຫັນນະ ໄປອັນ ລັດລົດຢູ່ດົງເຫັນຕໍ່ເນາະ. ນີ້ກໍແມ່ນເສັ້ນທາງເດ້ ໜາວຕອນນີ້ກໍ ພາບບັນຍາກາດ ເດ້ແມ່ ມາ ມາແມ່ ມີກຳບໍ່ ມີກຳ ເຮັດຈັ່ງໃດ ເດ້ມາແລ້ວເດ້ ເອົາໄປແລ້ວ ກໍລາວວ່າຊິມາ ເພິ່ນໄດ້ໄປເລີຍເດ້ ໄດ້ໄປເລີຍມາເຮີນະ. ເອົາແມ່ນຫຍັງ ຫູຟັງນະ ຫູຟັງຍັງບໍ່ໄດ້ອ່ານ ຫູຟັງ ໄປເອົານຳແມ່ ໄປເອົານຳແມ່ ໄວ້ຊິເລີກໍໄປເອົາເລີຍ ດຽວຈະສາກ ເກືອບລືມຫູຟັງເລີຍເດ້. ໄປແມ່ ໄປແມ່ ໄປ ເອົາ ລົມເບິ່ງແດ່ພີ່ນ້ອງເອີຍ ບ້ານສາວຊັນເດ ໜາວ ໜາວຕອນນີ້ຮະ. ນີ້ເນາະ ຕອນນີ້ກໍຄືລົດມາແລ້ວເດີ ບັດນີ້ ໄປນະອ້າຍບໍ່? ນີ້ລົດມາແລ້ວ ນີ້ ນີ້ ເອົາແລ້ວເຂົ້າຫະ. ເອົາເຂົ້າສານ ເອົາເຂົ້າສານ. ໄປ ໄປເອົາ. ເຫັນເນາະ ລົດໂດຍສານ ລົດໂດຍສານອາດສະພອນ ໄປອາດສະພອນ. ບໍ່ນະ ໄປເລີຍ. ຕົກ ຕົກເລີຍ ໄດ້ ເພິ່ນຈະຕູມ. ແວະເຂົ້າສານ ໄປເລີຍ ໄປເລີຍ ໄປເດີ ໂຊກດີ ໂຊກດີ ບາຍບາຍ ບາຍບາຍ. Good luck to you. ບາຍບາຍ ເດີນທາງປອດໄພ. ນີ້ ຕອນນີ້ກະ ພີ່ເຂີຍກັບເອື້ອຍກະຊິໄດ້ອອກເມືອສະຫວັນ. ເພິ່ນຊິໄດ້ອອກເມືອແລ້ວໄດ໋. ໂດຍ ບາຍບາຍແອນນີ້. ບາຍບາຍ ຊິນມາ FC ເດ້. ບາຍບາຍ. ເພິ່ນເມືອສະຫວັນແລ້ວໄດ໋ພີ່ນ້ອງເອີຍ. ເດັກຄຳຮູ້ ເດັກສະຫຼາດຄຳຮູ້. ໂອ້ ຮ້ອນແຮງ ໂອ້ ມັນມີຫອມ. ເຫັນເນາະ. ເອົາ ຫ້າວກໍແລ້ວຈັ່ງຫ້າວເຮີ້ຍ ແລ້ວຈັ່ງຫ້າວດອກ ເອົາລົດຈັກຫ້າວ. ບາຍບາຍ. ມີແຕ່ແບບອ້າຍເຮົາກໍເມີ ແລ້ວກະພີ່ເຂີຍກັບເອື້ອຍກະຄືເມີເນາະ ເພິ່ນມາຢາມໄດ໋ພີ່ນ້ອງເອີຍ. ຕອນນີ້ເຮົາກະສົ່ງອ້າຍເຮົາຂຶ້ນລົດແລ້ວເນາະ ແລ້ວກະພີ່ເຂີຍກັບເອື້ອຍກະອອກເມືອແລ້ວ ແລ້ວກະເຮົາກະຊິໄດ້ມາປິດຄລິບພຽງສ່ຳນີ້. ຝາກພີ່ນ້ອງກົດໄລ ກົດຕິດຕາມເພື່ອສາວຊັນເດແດ່ເດີ ເພື່ອເປັນກຳລັງໃຈໃຫ້ເຮົາເຮັດຄລິບຕໍ່ໄປເນາະ. ສຳລັບຄລິບນີ້ກະບາຍບາຍ ແລ້ວພົບກັນໃໝ່ຄລິບໜ້າເດີ.